ຂ້າພະເຈົ້າເຊື່ອວ່າຫຼາຍຄົນກໍໜ້າຈະຕິດຕາມຂ່າວການທຳລາຍຢາເສບຕິດຢູ່ທີ່ແຂວງບໍ່ແກ້ວ, ເຊິ່ງວ່າໃນວັນທີ 10 ຕຸລາ 2025 ແຂວງບໍ່ແກ້ວໄດ້ຈັດພິທີຈູດທຳລາຍຢາເສບຕິດທີ່ມີຈຳນວນຫຼວງຫຼາຍ, ເຊິ່ງລວມນ້ຳໜັກທັງໝົດແມ່ນ 11 ກວ່າໂຕນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງເຮົາຈະມາເວົ້າເຖິງການຈູດທຳລາຍຢາເສບຕິດ ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດ ວັນທີ 12 ຕຸລາ ຄົບຮອບ 24 ປີ, ເຊິ່ງວ່າຫຼາຍແຂວງໃນທົ່ວປະເທດລາວກໍໄດ້ມີການຈັດພິທີຈູດທຳລາຍຢາເສບຕິດຂອງກາງຄະດີທີ່ສານຕັດສິນຢ່າງເດັດຂາດ ເພື່ອສະແດງໃຫ້ເຫັນເຖິງຄວາມຕັດສິນໃຈປາບປາມຢາເສບຕິດຢ່າງຈິງຈັງ. ເຊິ່ງວ່າໃນມື້ນີ້ເອງເນາະ ຂ້າພະເຈົ້າກໍຈະມາລາຍງານພາບລວມຂອງການທຳລາຍຢາເສບຕິດໃນສາມແຂວງຫຼັກ, ນັ້ນກໍຄືແຂວງບໍ່ແກ້ວທີ່ຫຼາຍຄົນຈັບຕາເບິ່ງ, ແລະກໍແຂວງສາລະວັນ ແລະ ແຂວງອຸດົມໄຊ. ເຊິ່ງວ່າແຂວງບໍ່ແກ້ວ ຫຼາຍຄົນກໍໜ້າຈະຕິດຕາມວ່າຈະມີການຈູດທຳລາຍຫຼືບໍ່, ຖ້າວ່າຈູດທຳລາຍແລ້ວມັນຈະມີປະລິມານເທົ່າໃດ. ຂໍບອກເລີຍວ່າຂ້າພະເຈົ້າເຫັນມີການລາຍງານຂ່າວອອກມາໂດຍເພຈໜັງສືພິມລາວພັດທະນາ, ຂ້າພະເຈົ້າກໍຕົກໃຈ, ເຊິ່ງວ່າມັນມີຈຳນວນມະຫາສານ ທ່ານຜູ້ຊົມ, ກໍຄືວ່າລວມນ້ຳໜັກທັງໝົດປະມານ 11 ກວ່າໂຕນ ຫຼືວ່າ 11 ກວ່າຕັນຫັ້ນແຫຼະເນາະ. ອັນນີ້ກໍຖືວ່າຫຼາຍພໍສົມຄວນ, ຫຼາຍກວ່າແຂວງອື່ນໆພາຍໃນປະເທດລາວກໍວ່າໄດ້. ເຊິ່ງວ່າຂ່າວໂຕນີ້ເນາະ ກໍຄືວ່າ ປກສ ແຂວງບໍ່ແກ້ວກໍໄດ້ມີການລາຍງານອອກມາເຊັ່ນກັນ ທີ່ວ່າໄດ້ມີການທຳລາຍຢາເສບຕິດລວມ 11 ກວ່າໂຕນ. ເຊິ່ງວ່າໃນວັນທີ 10 ຕຸລາ 2025 ແຂວງບໍ່ແກ້ວໄດ້ຈັດພິທີທຳລາຍຢາເສບຕິດທີ່ມີຈຳນວນຫຼວງຫຼາຍ, ເຊິ່ງລວມນ້ຳໜັກທັງໝົດ 11 ກວ່າໂຕນ. ເຊິ່ງວ່າການຈູດທຳລາຍໃນຄັ້ງນີ້ກໍໄດ້ເຂົ້າຮ່ວມໂດຍທ່ານ ພົນຈັດຕະວາ ແປ້ນຄຳ ບຸນຈັນແພງ ຮັກສາການເຈົ້າແຂວງບໍ່ແກ້ວ ພ້ອມດ້ວຍການນຳ ແລະ ພາກສ່ວນທີ່ກ່ຽວຂ້ອງອື່ນໆເຂົ້າຮ່ວມ. ເຊິ່ງວ່າ ພົນຈັດຕະວາ ສຸກພະຈັນ ສີລາເພັດ ຮອງເຈົ້າແຂວງບໍ່ແກ້ວ ໄດ້ລາຍງານລາຍການຢາເສບຕິດຂອງກາງທີ່ຖືກທຳລາຍ ໂດຍມີຈຳນວນທີ່ໜ້າຕົກໃຈ ທ່ານຜູ້ຊົມ, ເພາະວ່າມີຈຳນວນທີ່ຫຼວງຫຼາຍແຮງ. ໃນນັ້ນກໍຄືວ່າມີຢາບ້າຫຼາຍກວ່າ 68 ລ້ານ 2 ແສນເມັດ, ມີນ້ຳໜັກລວມກວ່າ 7,300 ກິໂລກຣາມ ແລະ ກໍຍັງມີຢາໄອສ໌ນ້ຳໜັກລວມ 2,200 ກິໂລກຣາມ, ເຄຕາມິນ, ເຮໂລອິນ, ຝິ່ນ ແລະ ສານປະສົມອື່ນໆອີກຫຼາຍລາຍການ ເຊັ່ນ ນ້ຳຢາດີໄອ, ສ່ວນປະສົມນ້ຳກະທ່ອມ 468 ຂວດ ແລະ ມີໃບກະທ່ອມ 30 ກິໂລກຣາມ. ລວມແລ້ວຢາເສບຕິດແຂວງບໍ່ແກ້ວທີ່ທຳລາຍໃນປີນີ້ມີນ້ຳໜັກລວມທັງໝົດ 11 ໂຕນ 125 ກິໂລກຣາມ. ອັນນີ້ກໍຖືວ່າມີມູນຄ່າມະຫາສານຢູ່ທີ່ແຂວງບໍ່ແກ້ວທີ່ວ່າມີການທຳລາຍໃນປີນີ້, ໂດຍສະເພາະແມ່ນຢາບ້າທີ່ວ່າມີການທຳລາຍກັນ. ເພາະວ່າແຂວງບໍ່ແກ້ວນີ້ມັນຂຶ້ນຊື່ຢູ່ແລ້ວໃນເລື່ອງຂອງການຈັບກຸມຢາບ້າ, ແຕ່ລະຄັ້ງກໍຈະເປັນໃນຫຼັກລ້ານເມັດຂຶ້ນໄປເນາະ, 5 ລ້ານເມັດ, 10 ລ້ານເມັດ, 20 ລ້ານເມັດ. ອັນນີ້ຖືວ່າເປັນຂອງກາງທີ່ສານຕັດສິນແລ້ວເດ້ເນາະທ່ານຜູ້ຊົມ. ແລະ ກໍຍັງມີຂອງກາງທີ່ວ່າສານຍັງບໍ່ທັນໄດ້ຕັດສິນ, ຖືວ່າອາດຈະມີການກັກໄວ້ຢູ່ທີ່ກອງບັນຊາການເບາະຕ່າງໆ, ລໍຖ້າການດຳເນີນຄະດີ ຫຼືວ່າການສືບສວນສອບສວນຕ່າງໆ. ມັນຍັງມີອີກຫຼວງຫຼາຍທ່ານຜູ້ຊົມ, ອັນນີ້ມັນເປັນອີກສ່ວນໜຶ່ງ, ຂ້າພະເຈົ້າຄິດວ່າເປັນອີກສ່ວນໜຶ່ງທີ່ວ່າມີການຕັດສິນແລ້ວ ແລ້ວກໍມີການນຳມາທຳລາຍທ່ານຜູ້ຊົມ. ອັນນີ້ກໍຖືວ່າຊົມເຊີຍ, ຫຼາຍຄົນກໍອາດຈະຕັ້ງຂໍ້ສົງໄສໃນຊ່ວງທີ່ຜ່ານມາວ່າ ຢາເສບຕິດທີ່ວ່າຍຶດໄດ້ເປັນ 10 ລ້ານເມັດ 20 ລ້ານເມັດນັ້ນເອົາໄປໄວ້ໃສເນາະ, ຫຼາຍຄົນອາດຈະຕັ້ງຂໍ້ສົງໄສ. ແນ່ນອນແຫຼະ ກໍອາດຈະມີການຍຶດເອົາໄວ້ທີ່ກອງບັນຊາການ ລໍຖ້າການດຳເນີນຄະດີເນາະ, ລໍຖ້າສານຕັດສິນ ແລ້ວກໍນຳຂອງກາງມາທຳລາຍຖິ້ມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງແຂວງສາລະວັນ ທີ່ວ່າໄດ້ມີການທຳລາຍຢາບ້າ 1 ລ້ານ 1 ແສນກວ່າເມັດ, ເຊິ່ງວ່າໃນວັນທີ 10 ຕຸລາ 2025 ເຊັ່ນດຽວກັນ, ແຂວງສາລະວັນກໍໄດ້ມີການຈັດພິທີສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດ ພ້ອມທັງຈູດທຳລາຍຢາເສບຕິດຂອງກາງ. ເຊິ່ງວ່າທ່ານພັນໂທ ຄຳໂກ້ ທົ່ງຄຳຫານ ຮອງຫົວໜ້າກອງບັນຊາການ ປກສ ແຂວງສາລະວັນ ລາຍງານວ່າ ໃນໄລຍະ 1 ປີທີ່ຜ່ານມາ, ແຂວງສາລະວັນສາມາດດຳເນີນຄະດີຢາເສບຕິດຢ່າງເດັດຂາດເຖິງ 168 ເລື່ອງ, ມີນັກໂທດ 250 ຄົນ, ໃນນັ້ນມີໂທດປະຫານຊີວິດຫົກຄົນ ແລະ ຕັດອິດສະຫຼະພາບຕະຫຼອດຊີວິດເກົ້າຄົນ. ເຊິ່ງວ່າຢາເສບຕິດທີ່ນຳມາຈູດທຳລາຍໃນພິທີຄັ້ງນີ້ປະກອບມີ ຢາບ້າ 1,147,556 ເມັດ, ຢາໄອສ໌ 1 ກິໂລກຣາມກັບ 15 ຖົງນ້ອຍ, ຢາເຄ ແລະ ເຮໂລອິນຈຳນວນໜຶ່ງ. ພ້ອມກັນນີ້, ແຂວງສາລະວັນຍັງສືບຕໍ່ສ້າງບ້ານປອດຄະດີໄດ້ 102 ບ້ານ ແລະ ໂຮງຮຽນປອດຢາເສບຕິດ 186 ແຫ່ງ. ແລະ ນອກຈາກນັ້ນກໍຍັງມີແຂວງອຸດົມໄຊ ທີ່ວ່າໄດ້ມີການຈູດທຳລາຍຢາບ້າ 45,313 ເມັດ ແລະ ຝິ່ນ 17 ກິໂລກຣາມ. ເຊິ່ງວ່າໃນວັນທີ 12 ຕຸລາ 2025 ແຂວງອຸດົມໄຊກໍໄດ້ຈັດພິທີຈູດທຳລາຍຢາເສບຕິດຂອງກາງທີ່ສານຕັດສິນແລ້ວ ລວມມີ 180 ລາຍ. ເຊິ່ງວ່າທ່ານພັນເອກ ບຸນເພັງ ສັນທະລາພອນ ຮອງຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ ລາຍງານວ່າ ຢາເສບຕິດທີ່ຖືກທຳລາຍໃນຄັ້ງນີ້ປະກອບມີ ຢາບ້າ 45,313 ເມັດ, ຢາຝິ່ນ 17.11 ກິໂລກຣາມ, ຢາໄອສ໌ 1 ກິໂລກຣາມ ແລະ ຢາບ້າປະເພດແປ້ງຝຸ່ນສີແດງ ນ້ຳໜັກ 11 ກິໂລກຣາມ ແລະ ກໍຍັງມີນ້ຳຢາດີໄອຈຳນວນ 278 ກ່ອງ. ເຊິ່ງວ່າການທຳລາຍຢາເສບຕິດໃນຄັ້ງນີ້ ເປັນການເນັ້ນຢ້ຳໃຫ້ເຫັນເຖິງຄວາມພະຍາຍາມ ແລະ ຜົນສຳເລັດອັນໃຫຍ່ຫຼວງຂອງບັນດາເຈົ້າໜ້າທີ່ ທີ່ສາມາດແກ້ໄຂບັນຫາຢາເສບຕິດ ເພື່ອສ້າງ ຂໍອະໄພ ເພື່ອສັງຄົມລາວທີ່ປອດໄພ ແລະ ປອດໄພຈາກໄພອັນຕະລາຍດັ່ງກ່າວ. ອັນນີ້ກໍຖືວ່າເປັນຜົນງານອັນໃຫຍ່ຫຼວງຂອງເຈົ້າໜ້າທີ່ຕຳຫຼວດເນາະ, ກໍຖືວ່າບໍ່ໄດ້ນິ່ງນອນໃຈ. ການຈັບກຸມແຕ່ລະຄັ້ງກໍໄດ້ມີການນຳມາທຳລາຍ. ບາງຄົນອາດຈະຕັ້ງຄຳຖາມໄປໃນຕ່າງໆນານາເນາະ ວ່າຢາເສບຕິດທີ່ຍຶດມານັ້ນເອົາໄປໄວ້ໃສເນາະ, ບາງຄົນອາດຈະຕັ້ງຄຳຖາມແບບນີ້. ທີ່ຈິງແລ້ວເນາະ ກໍອາດຈະມີການເກັບໄວ້ທີ່ກອງບັນຊາການຕ່າງໆ ເພື່ອລໍຖ້າການດຳເນີນຄະດີເນາະ, ໃຫ້ສານຕັດສິນແລ້ວກໍນຳຂອງກາງມາທຳລາຍ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລະ ກໍຖືວ່າເປັນຜົນງານໃໝ່ຂອງເຈົ້າໜ້າທີ່ຕຳຫຼວດລາວເຮົາ. ເຊິ່ງວ່າຖ້າຫາກເວົ້າເຖິງການລັກລອບຂົນສົ່ງສານເສບຕິດນີ້ນະ ມັນຖືວ່າເກີດຂຶ້ນຢ່າງຕໍ່ເນື່ອງທ່ານຜູ້ຊົມ, ບໍ່ວ່າຈະເປັນທັງພາຍໃນ ແລະ ກໍອອກໄປປະເທດເພື່ອນບ້ານ, ໂດຍສະເພາະແມ່ນສົ່ງໄປປະເທດເພື່ອນບ້ານນີ້ແຫຼະ ຈຳນວນຫຼວງຫຼາຍເລີຍເນາະທ່ານຜູ້ຊົມ, ເປັນຫຼັກແສນຫຼັກລ້ານເມັດໃນແຕ່ລະຄັ້ງ. ແຕ່ວ່າເນາະ ກໍເຈົ້າໜ້າທີ່ທັງສອງຝ່າຍກໍໄດ້ມີການສະກັດເອົາໄວ້ໄດ້ເນາະ, ສະກັດເອົາໄວ້ໄດ້ ແລ້ວກະພ້ອມກັບກັກຕົວຜູ້ຖືກຫາ, ຍຶດຂອງກາງເອົາໄວ້ໄດ້. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມເຈົ້າໜ້າທີ່ສອງຝ່າຍ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.